ມາ ສະບາຍດີທຸກຄົນ. ດຽວມື້ນີ້ຊິມາໃຫ້ເບິ່ງຄົນທີສອງ ທີ່ວ່າມາຖ່າຍມື້ວານ ແຕ່ຂ້ອຍກໍບໍ່ໄດ້ຖາມຂໍ້ມູນໝົດທຸກຄົນ. ຖາມຂໍ້ມູນໄປຂໍ້ມູນມາ ແລ້ວຖາມວ່າ ເມຍລາວຮັກ ເມຍລາວຫວງຜູ້ນີ້ນະ ແລ້ວຊິມາຖາມຄວາມຈິງຈາກປາກລາວເອງທຸກຄົນ. ດຽວເຮົາໄປຖາມລອງເບິ່ງເດີ. ຜູ້ມື້ວານແຫຼະ ແຕ່ວ່າບໍ່ໄດ້ຖາມຂໍ້ມູນໝົດທຸກຄົນ. ດຽວຊິມາຖາມ. ໂອ້ ສູບຢາໂປະໆເນາະ. ໂອ້ ຄຶມແທ້ວ່າ. ອັນນັ້ນຄືເມຍໄປກັນເລີຍແຫຼະ? ໄປໄຮ່. ໄປໄຮ່. ເອົາ ເຈົ້າບໍ່ໄດ້ໄປນຳເຂົາ? ໄປຈ້າງເຂົາ. ໄປໄຮ່ຈ້າງ. ເອົາ ເຈົ້າຄືບໍ່ໄປນຳຊັ້ນນະ? ບໍ່ໄປ. ວ່າ ຄົນຄ້ານເຮັງ. ເມຍບໍ່ໃຫ້ໄປ? ໂອ້ ເມຍບໍ່ໃຫ້ໄປແທ້ ເນາະ. ໂອ້ ໄປອວນໄປ ອວນ ເຮົາຂໍໄປແຫຼະ. ໂອ້ຍ ບໍ່ໄປ. ເປັນແນວໃດ? ເປັນແນວໃດຊັ້ນ? ສາວອິນບ່າວກໍບໍ່ຮູ້ ເນາະ. ອິນບ່າວຫຼືວ່າຮັກເຮົາກໍບໍ່ຮູ້ ເນາະ. ໄດ້ຍິນຂ່າວວ່າ ເມຍຫຶງຫວາ ໄດ້ຍິນໄທບ້ານເວົ້ານີ້. ເມຍລະບໍ່ຢາກໃຫ້ໄປກັນເລີຍຫວາ? ບໍ່ໃຫ້ໄປກັນເລີຍແລ້ວເມຍ ເນາະ. ໂອ້ ເຮົາກໍຢູ່ແນວນີ້ແລ້ວ. ໄດ້ຍິນຂ່າວວ່າອັນມື້ດອງເພີ ດອງມາຍືນວ່າດອງເພີ ໄດ້ຍິນຂ່າວວ່າໄປຫຼິ້ນໜ້ອຍໜຶ່ງແລ້ວເມຍແຫຼະ ໄປຮ້າຍດຶງມາເລີຍ ບໍ່ໃຫ້ຫຼິ້ນຫວາ ເຫັນມີຜູ້ສາວຢູ່ແລ້ວບໍ່ໃຫ້ຫຼິ້ນຫວາ ໄດ້ຍິນຂ່າວເຂົາວ່າ. ເນາະ. ເມຍຫຶງກັບຜູ້ໃສຜູ້ເລີ ຜູ້ໄທບ້ານນີ້ຍັງມີຜູ້ສາວ ເມຍຫຶງຢູ່ຫວາ? ບໍ່ຮູ້ແລ້ວ. ໂອ້ ທຸກຄົນ ຄືວ່າແຫຼະ ກໍເບິ່ງໜ້າຕາລາວກໍ ລາວວ່າເມຍລາວກໍວ່າຊິວ່າຫຼໍ່ແຮງແລ້ວ ເມຍລາວວ່າຢູ່ນີ້ ເມຍບໍ່ໃຫ້ໄປເນາະ. ຫາກິນໄດ້ຊັ້ນນະ ໄປໄດ້ຢູ່ຫວາ? ຫາກິນກໍມີເທື່ອກໍຮ້າຍໃຫ້ ມີເທື່ອກໍບໍ່ຮ້າຍ. ມື້ລາວຊິຮ້າຍເຮົາລະບໍ່ໄປ. ຮ້າຍ ເຫດຜົນຮ້າຍນັ້ນແຫຼະ ຈັ່ງບໍ່ ເຫດຜົນກໍຍ້ອນໄປຫາຜູ້ສາວນີ້ແຫຼະ. ອໍ ຢ້ານໄປຫຼິ້ນຜູ້ສາວ. ເນາະ ຢ້ານໄປຫຼິ້ນຜູ້ສາວ. ແລ້ວໄປໄຮ່ໄປສວນນີ້ແຫຼະ ບໍ່ຄ່ອຍໄດ້ໄປເນາະ. ໄປໄຮ່ໄປສວນກໍ ເຮົາພາໄປກໍຈັ່ງໄປ ເຮົາບໍ່ພາແລ້ວ ແລ້ວກໍໄປ ເນາະ. ເຮົາຄົນຂີ້ຄ້ານເດ້. ຄົນຂີ້ຄ້ານມັກງ່າຍ. ໂອ້ ຢ່າວ່າຈັ່ງຊັ້ນ ພາກັນເຮັດພາກັນສ້າງບໍ່? ສຸດທີ່ອັນຢາກສ້າງຢູ່ກໍໄດ້ ບໍ່ມີແນວເລີຍນຳສະຄ້ານ ເນາະ. ກໍຄົນລະສະໄຕທຸກຄົນເອີຍ ສອງຄົນບາດນີ້ ອັນນີ້ຂີ້ຄ້ານສອງແລ້ວ ຄັນວ່າຈັ່ງຊັ້ນ ຂີ້ຄ້ານສອງແລ້ວເດ້ ຜູ້ທີສອງແລ້ວເດ້. ແລ້ວກໍຢ່າຂີ້ຄ້ານຫຼາຍ ແລ້ວກໍພາກັນເຮັດພາກັນສ້າງເດ້ ເຮັດຢູ່ເຮັດກິນແລ້ວກໍເນາະ. ແຕ່ວ່າບັນຫາເຍອະໆ ແລ້ວເມຍລະຫຶງເນາະ ອັນນີ້ເນາະ. ເມຍບໍ່ຢາກໃຫ້ໄປ ບໍ່ຢາກໃຫ້ ເມຍບໍ່ຢາກໃຫ້ ຢ້ານເຮົາໄປຫຼິ້ນສາວເນາະ. ໄປທາງນີ້ຢ້ານໄປຫຼິ້ນສາວ ຍິນມາເຮົາກໍຢ້ານແຕ່ເຮົາໄປຫາຜູ້ສາວນະ. ໂອ້ ທຸກຄົນເອີຍ ເພິ່ນຜູ້ຫຼໍ່ ເພິ່ນຜູ້ຫຼໍ່ໄປທາງໃດ ຢ້ານເມຍຢ້ານໄປຫຼິ້ນສາວ ທຸກຄົນເອີຍ. ແລ້ວອຸກໃຈເພິ່ນ ແລ້ວກໍເລີຍວ່າ ອັນໄຮ່ນານີ້ເດືອນໜຶ່ງໄປຈັກເທື່ອ ໄປນຳລູກນຳເມຍນີ້? ເດືອນໜຶ່ງກໍວ່າປະມານສອງເທື່ອນີ້ແຫຼະ ເນາະ. ສອງເທື່ອເນາະ ໄປໄຮ່ໄປນານີ້ເນາະ. ຫຼັກໆນີ້ ເຂົ້ານ້ຳສຳປານີ້ໄປຫາກໍເລີຍຊັ້ນນະ ແນວກິນນີ້. ໂອ້ຍ ຜູ້ໄປຫາກາງບ້ານນີ້ແຫຼະ ເນາະ ເມຍນະໄປ ຫາກິນກາງບ້ານ ຕົວເມຍແລ້ວໄປ. ໂອ້ ຜູ້ທີສອງແລ້ວທຸກຄົນເອີຍ ຂໍ້ມູນນີ້ມາໃຊ້ທຸກຄົນເອີຍ. ເຮົາກໍບໍ່ຄ່ອຍໄດ້ຢູ່ ຂ້ອຍກໍເປັນຄົນນຳບ້ານຢູ່ ແຕ່ຂ້ອຍດົນໆ ຂ້ອຍຈັ່ງມາ. ສ່ວນຫຼາຍຂ້ອຍຢູ່ບ້ານເມຍ ຂ້ອຍກໍບໍ່ຄ່ອຍຮູ້ຂໍ້ມູນປານໃດ ກໍມາຖາມມື້ວານແຫຼະ. ຄືແຕ່ວ່າເລື່ອງອື່ນນະ ມາຖາມໄປຖາມມາແຫຼະ ຂໍ້ມູນນີ້ຫຼັກໆ ກໍຄືເມຍຂີ້ຫຶງຂີ້ຫວງທຸກຄົນເອີຍ ບໍ່ຢາກໃຫ້ຜົວໄປທາງໃດ ແມ່ນບໍ່? ແມ່ນ. ໂອ້ ຄຶມທຸກຄົນເອີຍ ແຕ່ລະສະໄຕມັນບໍ່ຄືກັນ. ໂອ້ ນີ້ຍັງມີເງິນຊື້ຢາສູບຢາຄວັນຢູ່ເດ້ຊັ້ນນະ ເມຍຊື້ໃຫ້ວະນີ້? ເມຍຊື້ໃຫ້. ຄຶມທຸກຄົນເອີຍ. ໂອ້ ກະນີ້ແຫຼະ ກະຫຼັກໆ ກະມາຖາມຂໍ້ມູນແບບນີ້ແຫຼະ ກະແຕ່ວ່າຫຼັງຈາກນີ້ກະຕໍ່ໄປກະຊວນເມຍ ຊວນລູກຊວນເຕົ້າໄປຫາເຮັດຢູ່ເຮັດກິນແດ່ຫັ້ນແຫຼະ. ກະຢ່າບໍ່ແມ່ນວ່າເດືອນໜຶ່ງໄປສອງເທື່ອໜຶ່ງ ໂອ້ ອັນຕະລາຍໃດ໋. ເບິ່ງເຮືອນເຮົາກໍບໍ່ໄດ້ມີເດ້ ເຮືອນຂາດຕາດເປ້ຢູ່ແບບນີ້ ກໍໄດ້ພະຍາຍາມເຮັດແລ້ວກໍເດີ. ນີ້ແຫຼະທຸກຄົນ ຂໍ້ມູນກໍໄດ້ມາສ່ຳນີ້ທຸກຄົນ ກໍມີແຕ່ດຽວຊິມາອັບເດດເລື້ອຍໆ ລອງເບິ່ງ ດຽວມື້ອື່ນມື້ຮືລາວຊິໄປໄຮ່ໄປສວນນຳເມຍລາວບໍ່ ຖ້າເບິ່ງ. ແລ້ວໆ.